າທຸກຄົນ ມື້ນີ້ຊິພາທຸກຄົນມາເບິ່ງບັນຍາກາດໃນການເຮັດໃບຂັບຂີ່ລົດເນາະ ເສັງໃບຂັບຂີ່ລົດເນາະ ແບບເປັນການຝຶກຊ້ອມເນາະ ແຕ່ວ່າບໍ່ແມ່ນເສັງແທ້ໆເທື່ອ ເສັງແທ້ລະເປັນມື້ອື່ນເນາະ ແຕ່ວ່າຂ້ອຍທ່ຽວມາໃນເມືອງນີ້ກະສອງເທື່ອສາມເທື່ອລະເນາະ ແບບທ່ຽວມາ ມາຮຽນກົດລະບຽບ ມາຮຽນ ມາລອງເສັງທົດລອງນະເນາະ ແລ້ວຊິໃຫ້ໄປເບິ່ງບັນຍາກາດຜ່ານມາກັນເລີຍ ໄປເບິ່ງນຳກັນວ່າຊິເປັນແນວໃດ ຊິຫຍຸ້ງຍາກສ່ຳໃດ ຊິມີຄວາມກະຕືລືລົ້ນ ແລ້ວກໍມີຄວາມອີ່ຫຍັງເກາະ ແບບສັບສົນວຸ່ນວາຍສ່ຳໃດນະເນາະ ໄປເບິ່ງນຳກັນເລີຍ. ແລະຂ້ອຍກໍໄດ້ຕື່ນເດິກລຸກເຊົ້າເນາະ ລຸກຕັ້ງແຕ່ເຊົ້າໆ ເພື່ອວ່າກຽມຄວາມພ້ອມເຂົ້າມາໃນຫ້ອງປະຊຸມເນາະ ແລ້ວກໍມາທວນບົດຮຽນເນາະ ມາອ່ານຄຳຖາມຄືນອີກຕື່ມ ເພື່ອວ່າເຮົາຈະໄປເສັງທິດສະດີ ຢ້ານບໍ່ໄດ້ເດ້ ເພາະວ່າຖ້າບໍ່ໄດ້ກໍຄືໄດ້ໄປເສັງຢູ່ໄຊຍະບູລີພຸ້ນເນາະ ຕົວແຂວງພຸ້ນເນາະ. ຢູ່ເມືອງປາກລາຍຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ສົ່ງພະແນກໂຍທາທິການ ແລະ ຂົນສົ່ງແຂວງໄຊຍະບູລີ ກໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ຂໍເຊີນຄະນະກຳມະການເຮົາພ້ອມເນາະ. ແລະຕອນນີ້ກໍໄດ້ຖ່າຍຮູບເປັນທີ່ລະລຶກເນາະ ຮ່ວມກັບທ່ານປະທານເພິ່ນເນາະ ເອົານັກຂັບຂີ່ ນັກສອບເສັງຂັບຂີ່ແຕ່ລະຄົນມາຖ່າຍຮູບລວມເນາະ ມັນຈຳນວນຫຼາຍກໍເລີຍໄດ້ເຮັດເປັນສອງຊຸດ ສາມຊຸດ ສີ່ຊຸດກໍວ່າກັນໄປເນາະ ແບບສະຖານທີ່ມັນແຄບເນາະ. ຫຼັງຈາກເຮົາຖ່າຍຮູບຮ່ວມກັບປະທານແລ້ວໆເນາະ ເພິ່ນກໍໄດ້ມາເລີ່ມການຝຶກອົບຮົມເຮົາເລີຍ ແຕ່ລະຄົນກໍ ໂອ້ຍ ຕັ້ງຈິດຕັ້ງໃຈໃນການຟັງເນາະ ຟັງເພິ່ນເວົ້າ ຟັງເພິ່ນບັນລະຍາຍຂໍ້ຕ່າງໆ ພາຍໃນກົດລະບຽບຈະລາຈອນທັງ 12 ມາດຕາເນາະ ແລ້ວກໍຄວາມຮູ້ກໍຖືວ່າແໜ້ນສົມຄວນ. ຕົວນີ້ ວິດີໂອຕົວນີ້ແມ່ນການຂັບລົດເຂົ້າຫ້ອງຕົວສີ່ເນາະ ເປັນສອບເສັງຫ້ອງຕົວສີ່ ຈະມີວິທີແບບນີ້ເນາະ ເບິ່ງຕາມວິດີໂອເນາະ ງ່າຍໆແບບນີ້ເນາະ ແອບປະຕິບັດຕົວນີ້ກໍໄດ້ ເອົາຜ່ານໄປເນາະ. ໄດ້ ວິທີຝຶກ ວິທີສອນ ວິທີເຂົ້າແບບ ເນາະ ງ່າຍບໍ່? ເບິ່ງຮູບງ່າຍຢູ່ ຕົວສີ່ເນາະ ຕົວສີ່ ດີແຕ່ເບິ່ງໂຕ ວິທີເບິ່ງແວ່ນ ວິທີເບິ່ງລົດເນາະ ກ່ອນໄປເຮັດໂດຍຕົວທີສາມນີ້ ແບບລູກຊາຍເຮົາເຮັດ ແລ້ວກໍຢຸດລົດ ກັບລໍຊື່ນີ້ ປ່ອຍນີ້ ເພິ່ນວ່າສັງເກດເບິ່ງຫົວລົດບິດ ເກີດຕົວນີ້ແລ້ວ ຫັກຊ້າຍເນາະ ຫັກຊ້າຍ ຈຳປ່ອຍ ນີ້ ເບິ່ງຕາມວິດີໂອນີ້ເນາະ. ນີ້ ງ່າຍໆ ງ່າຍໆເນາະ ຢູ່ໃນອັນນັ້ນ ແຕ່ວ່າຕົວຈິງກໍຍາກເຕີບກໍ ເວລາຈອດ ຖ່າຍລົດໃຫ້ຊື່ເກີດຕົວນີ້ເລີຍ ຈຶ່ງຄ່ອຍງ່າຍ. ຫຼັງຈາກນີ້ເຮົາໄປຝຶກເນາະ ຢູ່ສະໜາມບິນນີ້ ເມືອງໂຂງເຮົາເດີ ໄປຝຶກແຕ່ເນາະ ໄດ້ໄປຝຶກສະໜາມບິນເນາະ. ງ່າຍໆ ຕົວນີ້ນະ ເວລາເຮົາໄປເສັງຈິງ ມັນຈະເປັນແບບນີ້ ວິທີຮຽນນະ ຄັນໜຶ່ງຈອດທາງຫຼັງ ຄັນໜຶ່ງຈອດທາງໜ້າ ແລ້ວມີສອງຈອດແບບນີ້ເນາະ ເວລາເຮົາເຂົ້າໄປ ເຮັດຈອດຊ່ອງນີ້ ຖ້າປະຕິບັດຕາມແບບວິທີນີ້ເນາະ ແລ້ວວິທີຄ່ອຍເຂົ້ານະ. ຖ້າເປັນລົດ ຖ້າລົດເຮົາໄປຈອດຊື່ລົດທາງໜ້າເນາະ ລົດຊື່ທາງໜ້ານີ້ ລົດເຮົາ ຖ້າເປັນລົດຕົວຈິງເນາະ ເບິ່ງແບບຊ້າຍ ຊື່ເຫັນເປີດຕານີ້ ເປີດຕາ ຄົນລົດຂ້າງຫຼັງນີ້ເນາະ. ກດເບິ່ງ ຖອຍມາແລ້ວ ຫົວລົດທຳອິດເປີດລົດແລ້ວ ໃຫ້ຫັກຊ້າຍ ຊ້າຍ ຈາກນັ້ນກໍຖອຍເຂົ້າ. ນີ້ງ່າຍໆເນາະ ບໍ່ຍາກຈັກໜ້ອຍ. ບໍ່ຍາກຈັກໜ້ອຍ. ລົດບັນທຸກມັນກໍເຮັດຄືກັນເນາະ ລົດບັນທຸກນີ້ງ່າຍກວ່າລົດຖອຍ ເພາະວ່າຊ່ອງເຂົ້ານະ ຈະມີຂະໜາດ 5 ແມັດ ລົດຖອຍມັນຈະ 3 ແມັດ 50 ມັນຈະມີຂະໜາດທາງໃຫຍ່ກວ່າ ຍາວກວ່າ ນີ້ເປັນລົດບັນທຸກເນາະ. ເຕັກນິກຄືກັນເນາະ ເບິ່ງ ຕົວນີ້ເນາະ ຕົວທີ່ເຮົາຈະໄປເສັງຕົວນີ້ລະ ໄປລຽບຂົ້ວພີ້ ຂັບລຽບຂົ້ວພີ້ໄປ ລຽບຂົ້ວ ໄປສັງເກດຫົວລົດຂອງເຮົາດ້ວຍທາງການແລ້ວ ໂອ້ ຫັກຊ້າຍຂຶ້ນເລີຍເນາະ ຫັກຊ້າຍຂຶ້ນເລີຍ ຕັ້ງລົດສະຫຼຽງໄວ້. ອ່ານໄດ້ບໍ່ ພາສາຣັດເຊຍ? ຕັ້ງຕົວນີ້ ຕັ້ງລົດເນາະ ວິທີຖອຍຕົວທີນີ້ ຫຼັງຈາກນັ້ນ ຖ້າເບິ່ງແບບທີ່ເກີດຕົວນີ້ແລ້ວ ຫັກພວງມາໄລຂວາ ໄປທາງຖອຍເນາະ. ຕົກລົງອັນນີ້ລະບໍ່? ອັນນີ້ລອງລະ ເຮົາຍັງບໍ່ໄດ້ໄປລອງ ໄດ້ບໍ່? ໂອເຄບໍ່? ງ່າຍບໍ່? ເອົາໄປເຮັດຕາມວິທີນີ້ເນາະ ງ່າຍໆ. ຖ້າຖອຍມາແລ້ວ ສັງເກດວ່າລົດເຮົາຊື່ກັບພວງມາໄລຊື່ ຖອຍຕໍ່ເນາະ. ຊື່ແລ້ວ ລົດກັບພວງມາໄລຊື່ ຖອຍມາຊື່. ໃນເວລາເຂົ້ານະ ຂໍໃຫ້ຕາມຫຼັກເດີ ຂໍຕາມຫຼັກ. ຕົວນີ້ຈະເປັນລະບຽບ ລະບຽບຂອງການສອບເສັງ ມື້ອື່ນຈະຂາດເປັນຊະເນາະ ເພາະວ່າແມ່ນ 3 ນາທີ. ຖ້າຫາກຕອບຖືກ 17 ຂໍ້ ກໍຖືວ່າລະບົບມັນຈະຜ່ານໃຫ້ ໄປສັນຍານເຕັກນິກລົດ ເຕັກນິກ ຄຸນສົມບັດການຜະລິດພະຍາບານ ແລ້ວກໍການປ້ອງກັນອຸບັດຕິເຫດເນາະ. ມາທຸກຄົນ ຫຼັງຈາກທີ່ເຮົາຮຽນທິດສະດີແລ້ວແລ້ວເນາະ ເຮົາກໍຈະມາລົງຊ້ອມເນາະ ລົງຊ້ອມພາກສະໜາມເນາະ ຕົວຈິງຢູ່ທີ່ເດີ່ນໂຍນເກົ່າເນາະ ຢູ່ທີ່ເມືອງປາກລາຍຂອງເຮົາເນາະ. ຕອນນີ້ເຮົາກໍລໍຄິວເນາະ ລໍຖ້າ ຖ້າວ່າ ຖ້າລົດເຮົາ ລອບລົດເຮົານະເນາະ ກໍຍັງມີຫຼາຍໆຄົນຢູ່ທີ່ວ່າຊ້ອມເນາະ. ຫຼັງຈາກທີ່ຊ້ອມລົງຕົວຈິງແລ້ວ ເຮົາກໍຈະໄປເສັງທົດລອງອີກຕື່ມເທື່ອໜຶ່ງ ເພາະວ່າຂ້ອຍເສັງມາສອງເທື່ອສາມເທື່ອແລ້ວຍັງບໍ່ຜ່ານເນາະ ດຽວຈະໄປຮຽນຝຶກຊ້ອມຄຳຖາມອີກຕື່ມກ່ອນ. ຕອນນີ້ກໍລໍຄິວ ເອີຍ ນັ່ງຖ້າຢູ່ນີ້ແຫຼະ. ສະຖານທີ່ຝຶກຊ້ອມເຮົາກໍ ໂອ້ຍ ມັນຈະເປັນອັນ ຝົນຕົກເນາະ ເປັນບວກເປັນໜອງແດ່ໜ້ອຍໜຶ່ງເນາະ. ນີ້ກໍລົດເຂົາເຈົ້າກຳລັງມາຢູ່. ຕອນນີ້ກໍຄືອາກາດເອົ້າແຮງເນາະ ເພາະວ່າມັນເປັນບົດໆນະ ແດດກໍບໍ່ແດດ ແຕ່ວ່າມັນເປັນ ຖ້າເບິ່ງຄິວຍາວໆພຸ້ນ. ມາພີ່ນ້ອງ ມາເບິ່ງນຳກັນ ຮອບຂ້ອຍລະເດີ. ໂອ້ຍເນາະ ຖອຍໄປຖອຍມາ ກັບໄປກັບມາ ມັນເປັນຈັ່ງໃດຮູ້ ມັນຕື່ນເຕັ້ນ ຫຼືວ່າແນວໃດ ມັນຄືວ່າເຂົ້າບໍ່ໄດ້ຈັກເທື່ອ ແລ້ວກໍຖອຍໄປຖອຍມາຢູ່ຫັ້ນລະເນາະ. ໂຕນີ້ນີ້ແມ່ນຍາກນີ້ນະ ຫຼາຍຄົນກໍເຮັດບໍ່ໄດ້ ກໍເພິ່ນໃຫ້ຕີນຫັ້ນນະ ຢຽບເສັ້ນເຊືອກຟາງທີ່ວ່າເພິ່ນເນັ່ງໄວ້ຫັ້ນນະເນາະ ຢຽບເຄິ່ງກາງຫັ້ນເລີຍ ແຕ່ວ່າຂ້ອຍເຂົ້າໄປສອງເທື່ອສາມເທື່ອກໍບໍ່ໄດ້ ເຈັບຫົວຊ້ຳ ແບບມັນມີ ແລ້ວກໍເຮົາບໍ່ມີສະມາທິແດ່ ເພາະວ່າມັນມີລົດຫຼາຍຄັນທີ່ວ່າ ຊ້ອນຫຼັງກັນມານະເນາະ ເຮົາກໍແບບ ແຕ່ລະຄົນນະສາມາດເຂົ້າໄປໄດ້ແຕ່ເທື່ອດຽວໜຶ່ງນະ ເຮົາຕ້ອງໄດ້ລໍຄິວ ແບບເຮົາຊິເຂົ້າໄປລອບໜ້າ ເຮົາກໍຕ້ອງໄດ້ລໍຄິວດົນໆ ຈຶ່ງມາເຮັດຫັ້ນນະ. ແຕ່ວ່ານີ້ມາເຮືອນຂ້ອຍກໍມາແອບຝຶກແອບຊ້ອມຢູ່ ກໍພໍຈະໄດ້ຢູ່ຕິ. ເອົາ ດຽວມາເບິ່ງນຳກັນວ່າຊິເປັນອີລຸງຕຸງນັງ ຊິໄດ້ຈັ່ງໃດເນາະ. ບໍ່ໄດ້ໃບຂັບຂີ່ດອກຫວາຂ້ອຍນີ້. ອອກອີກລະ. ງ່າຍຢູ່ ເວລາຫາຂອງບໍ່ໄລ່ຫັ້ນລຸງ ຕອນເຂົ້າຢູ່. ຄືຢູ່ລອບນີ້ ແຕ່ຊິເຂົ້າຫຼາຍໂພດ. ງາມຢູ່ລອບນີ້. ຮັກ. ງາມຢູ່ລອບນີ້ນະ. ໄປເດ້ ຈ້ຳເລີຍຮະ ຈ້ຳເລີຍ. ມີຜູ້ບອກຊິເຮັດໄດ້ຢູ່. ຍາມເກັ່ງກໍມີຄົນບອກ. ນີ້ມັນໄດ້ເຈົ້າຂອງມັນຂີ່ລຽບຂວາມັນນີ້ດອກ. ມັນມີຄົນໜຶ່ງນີ້ເຂົ້າມາໄດ້ນີ້ໜຶ່ງ ນີ້ສາຍຈ້ຳເລີຍ ເອົາງ່າຍເລີຍ. ມາອີກ ມາອີກ ແລ້ວ ມານີ້ ຈັບພວງມາໄດ້ເດ້ ຊື່ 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 ໃຫ້ເຮົາໄດ້ເລີຍ. ແຕ່ສ່ຳນີ້ກໍຜ່ານແລ້ວເນາະ ບໍ່ຢຽບເສັ້ນແລ້ວເນາະ ຜ່ານ ຜ່ານ. ສວຍມາກ. ຫຼັງຈາກໄປເສັງອັນລົງຕົວຈິງແລ້ວເນາະ ເຮົາກໍມາເສັງທົດລອງທິດສະດີຕໍ່. ຖືວ່າເສັງໄປເທື່ອແລ້ວນີ້ 28 ຂໍ້ ຖືກແຕ່ 13 ຂໍ້ເນາະ ຜິດ 15 ຂໍ້. ມາເທື່ອນີ້ມາລອງເບິ່ງວ່າເຮົາຊິຖືກຈັກຂໍ້. ໄປ ໄປນຳກັນ. ມາທຸກຄົນ ມາເບິ່ງແບບຝຶກຫັດ AB ເນາະ. ສຳລັບຄຳຖາມຂໍ້ທີໜຶ່ງ ຄຳຖາມຂໍ້ທີໜຶ່ງນີ້ເພິ່ນຖາມມາວ່າ ເປັນຫຍັງລົດບັນທຸກໜັກຈຶ່ງບໍ່ໃຫ້ປ່ຽນເກຍຢູ່ກາງຄ້ອຍເນາະ. ອັນນີ້ສຳລັບຄຳຖາມ ຄຳຕອບເຮົາຈະມີຢູ່ສີ່ຂໍ້ເນາະ ເພິ່ນໃຫ້ເລືອກເຮົາມີສີ່ຂໍ້ ແລ້ວເຮົາມາເບິ່ງຕົວເລືອກກັນເລີຍບັດນີ້. ຫຼັງຈາກທີ່ເຮົາອ່ານແລ້ວແລ້ວເນາະ ແລ້ວກໍທົບທວນເບິ່ງແຕ່ລະຂໍ້ວ່າຂໍ້ໃດມັນກະແມ່ນຂໍ້ທີ່ຖືກຕ້ອງ ແລ້ວເຮົາກໍໝາຍເອົາເນາະ ໝາຍມັນມີ ກ ຂ ຄ ງ ຢູ່ລຸ່ມຫັ້ນເນາະ ເຮົາກໍໝາຍເອົາ. ຂ້ອຍຈະໄດ້ເສັງຢູ່ທັງໝົດຢູ່ 28 ຂໍ້ເນາະ. ຄຳຖາມຈະບໍ່ຄືເກົ່າ ມັນຈະປ່ຽນໄປປ່ຽນມາເນາະ. ແຕ່ວ່າດຽວມາເບິ່ງນຳກັນວ່າຂ້ອຍຊິເຮັດຄຳຖາມ 28 ຂໍ້ນີ້ຊິໄດ້ອີຜິດຈັກຂໍ້ ຊິຖືກຈັກຂໍ້ ແລ້ວກໍຊິຜ່ານບໍ່ເນາະ. ຄັນຖ້າວ່າມັນຜ່ານ ມັນຈະຂຶ້ນໂຕສີຟ້າ ຄັນຖ້າມັນບໍ່ຜ່ານ ມັນກໍຈະເປັນໂຕສີແດງເນາະ. ແລະ ການຕອບຄຳຖາມຂອງເຮົາໜຶ່ງຂໍ້ຈະໃຊ້ເວລາຢູ່ 30 ວິນາທີເນາະ 30 ວິນາທີຕໍ່ໜຶ່ງຂໍ້. ໂຕນີ້ກໍ ສ່ວນຄຳຖາມແຕ່ລະຂໍ້ເນາະ ຈາກທີ່ບໍ່ເຄີຍຮູ້ ແລ້ວກໍບໍ່ເຄີຍເຫັນເນາະ ກໍໄດ້ເຫັນ ແລ້ວກໍໄດ້ຮູ້ ມາຮຽນແລ້ວກໍຈຶ່ງຮູ້ເນາະ. ສະນັ້ນເນາະ ເຊີນຊວນໃຫ້ແຕ່ລະຄົນເດີ ມາເສັງໃບຂັບຂີ່ ເພາະວ່າເຮົາຈະໄດ້ຮູ້ກົດຈະລາຈອນເນາະ. ຄືຜ່ານມາກໍຂີ່ໄດ້ໄປເປັນຢູ່ ແຕ່ວ່າເຮົາບໍ່ຮູ້ວ່າ ກະຂີ່ຕາມພາສາບ້ານເຮົາເນາະ ແຕ່ວ່າຫຼັກຈະລາຈອນ ກົດຈະລາຈອນເຮົາຫັ້ນບໍ່ແຂງ ກໍຄືວ່າບໍ່ຮູ້ເນາະ. ແຕ່ວ່າມາເສັງນີ້ກະ ໂອ້ ຮູ້ຂຶ້ນຫຼາຍເນາະ ເພາະວ່າໄດ້ຮຽນປຶ້ມ ກົດລະບຽບຈະລາຈອນນະ ໜຶ່ງຫົວເຕັມໆ ແລ້ວກໍມີທັງໝົດຢູ່ 12 ມາດຕາເນາະ. ກໍໄດ້ຮຽນໝົດທຸກມາດຕາ ແລ້ວກໍອີກຢ່າງກໍແຕ່ລະຂໍ້ ຈາກທີ່ເຮົາບໍ່ເຄີຍຮູ້ ເຮົາກໍໄດ້ຮູ້ເນາະ ແລ້ວກໍໄດ້ຄວາມຮູ້ໃໝ່ໆເຂົ້າມາຫຼາຍໆອັນເນາະ. ແລ້ວກໍແຕ່ລະຄົນກໍ ໃຜທີ່ວ່າບໍ່ທັນມີໃບຂັບຂີ່ກໍເຂົ້າມາພົວພັນເຮັດໄດ້ເດີ ຄັ້ງຕໍ່ໄປເນາະ ເພື່ອວ່າ ເພື່ອຄວາມປອດໄພຂອງເຮົາເນາະ ເພື່ອການໃຊ້ຊີວິດຂອງເຮົາ. ຄັນຖ້າເຮົາຮູ້ກົດຈະລາຈອນແລ້ວ ເຮົາກໍສະດວກສະບາຍຂຶ້ນໃນການໃຊ້ຊີວິດເນາະ. ບາງທີເຮົາເຂົ້າໄປໃນເມືອງໃຫຍ່ ເຂົ້າໄປຕົວເມືອງຈັ່ງຊີ້ເນາະ ເຫັນປ້າຍບອກທາງ ປ້າຍຫ້າມ ປ້າຍບອກສິດຈັ່ງຊີ້ນະເນາະ ລ້ຽວຂວາ ລ້ຽວຊ້າຍຈັ່ງຊີ້ນະ ເຮົາມີແຕ່ເຫັນ ແຕ່ວ່າເຮົາບໍ່ຮູ້ວ່າ ປ້າຍອັນນີ້ມັນມີຄວາມໝາຍແນວໃດ ມັນໃຊ້ເພື່ອຫຍັງຈັ່ງຊີ້ນະເນາະ ເຮົາບໍ່ຮູ້ເດ. ແຕ່ວ່າເຮົາມາຮຽນແລ້ວເຮົາກໍຮູ້ ຮູ້ແລ້ວກໍເອົາໄປນຳໃຊ້ໃນຊີວິດປະຈຳວັນຂອງເຮົາເນາະ. ແລະ ການຕອບຄຳຖາມຂອງເຮົາເນາະ ກໍເດີນທາງມາຮອດຂໍ້ທີ່ສຸດທ້າຍແລ້ວພີ່ນ້ອງ. ມາເບິ່ງນຳກັນວ່າຂ້ອຍເນາະ ຊິເຮັດໄດ້ຈັກຂໍ້ ຊິຖືກຈັກຂໍ້ ຊິຜິດຈັກຂໍ້ ແລ້ວກໍຊິຜ່ານຫຼືບໍ່. ຄັນຖ້າຜ່ານຈະເປັນສີຟ້າ ສີຟ້າຂຶ້ນບອກວ່າຜ່ານ, ແຕ່ວ່າຄັນບໍ່ຜ່ານຈະເປັນສີແດງ ເພິ່ນຈະບອກວ່າຕົກເນາະ. ດຽວເຮົາມາກົດສົ່ງຄຳຖາມໄປໃຫ້ເພິ່ນກວດສອບກັນເລີຍວ່າ ເຮົາຊິຖືກຫຼືບໍ່ເນາະ. ສົ່ງພ້ອມກັນເລີຍພີ່ນ້ອງ ມາລໍລຸ້ນນຳກັນ. ເຢ້ ພີ່ນ້ອງ ຂ້ອຍຜ່ານແລ້ວເດີ. ການທົດລອງຂ້ອຍຖືວ່າຜ່ານແລ້ວ. ໂອ້ຍ ດີໃຈເດ້ເນາະ. ລໍເບິ່ງວ່າມື້ອື່ນເສັງແທ້ຊິເປັນແນວໃດເນາະ, ແຕ່ວ່າທົດລອງນີ້ຜ່ານແລ້ວ. ດຽວນີ້ເວລາ 2 ໂມງປາຍເນາະ, ຝົນຕົກຟ້າມືດ ຝົນຊິຕົກຫ້ຳເຮົາເນາະ, ເຮົາກະ go home ກັບບ້ານກ່ອນ. ສຳລັບຄລິບນີ້ ບາຍບາຍ. ຝາກທຸກຄົນກົດໄລ ກົດແຊ ເປັນກຳລັງໃຈໃຫ້ສາວດອກອອກເດີ. ບາຍບາຍ.